ເປັນຂ່າວດີອີກຂ່າວໜຶ່ງພີ່ນ້ອງເອີຍ ອັບເດດເສັ້ນທາງ. ເພິ່ນກຳລັງເອົາຫີນເອົາດິນລົງເພື່ອອັດໃສ່ໜ້າທາງ ເພີ່ມໜ້າທາງ. ເປັນເສັ້ນທາງຢູ່ເຂດຕໍ່ຈາກເຂດເວີນຄຳພີ່ນ້ອງ ຈະເປັນ ເພິ່ນເອີ້ນງ່າຍໆອີກອັນໜຶ່ງກໍຄືບ້ານໜຶ່ງບ້ານສອງຫັ້ນນະ ແຕ່ວ່າກໍຂຶ້ນຢູ່ກັບບ້ານໂພນງາມ ບ້ານໂພນງາມ ແລະ ບ້ານໂພນໄຊ. ສຳລັບຈຸດນີ້ເນາະ ເພິ່ນກຳລັງຕຽມທີ່ຈະອັດທາງ. ສຸດຍອດເລີຍພີ່ນ້ອງເອີຍ ເລັ່ງລັດພັດທະນາແຕ່ລະໝູ່ບ້ານຢູ່ໃນເຂດເວືອງຄຳ ຈຸດນີ້ກໍໄດ້ເນາະ. ເອີຍ ນີ້ເບິ່ງລີລາຂອງລົດເກດເພິ່ນພີ່ນ້ອງເອີຍ ໂຊເຟີຮ້ອຍແທ້ຜູ້ນີ້ນະ. ໄອ້ຢາ ເອີຍ ນັ້ນ ແລ່ນຕັດຈອມເລີຍບາດດຽວ. ແລ່ນຕັດຈອມເລີຍເວີຍ ຖອຍບາດນີ້ ຮີດ ນີ້ ລຸ້ນນີ້ມີການຮີດອີກເດ້ພີ່ນ້ອງເອີຍ ບໍ່ແມ່ນຮີດແຕ່ລົດໄຖເດ້ ລົດເກດນີ້ເພິ່ນກໍຮີດຄືກັນ ນີ້ ໂຊເຟີຜູ້ນີ້ນີ້ຮ້ອຍແທ້ ໄອ້ຢາ ນີ້ ເດີນໜ້າມາແລ້ວກໍຮີດຖອຍຫຼັງ ເຮັດແບບນີ້ນີ້ກະ ມັນກໍຈະແລ້ວໄວເດ້ ຄິດວ່າ. ເອົາ ເບິ່ງລີລາຂອງລົດເກດອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ເສັ້ນທາງຂອງບ້ານໂພນງາມ ແລະ ບ້ານໂພນໄຊ ສອງໝູ່ບ້ານ ສຳລັບເສັ້ນທາງທີ່ກຳລັງເລີ່ມຂຶ້ນໂຄງການນີ້ເນາະ ກໍເພິ່ນເອີ້ນອີກຈັ່ງໜຶ່ງກໍຄືບ້ານໜຶ່ງກັບບ້ານສອງ ຂຶ້ນຢູ່ກັບເມືອງໄຊທານີເຮົານີ້ເອງພີ່ນ້ອງເອີຍ. ສຳລັບຈຸດນີ້ນີ້ ກໍເບິ່ງລີລາຂອງລົດເກດເພິ່ນກ່ອນພີ່ນ້ອງ. ມາເຈີໂດຍບັງເອີນເດ້ ພໍດີຂ້າພະເຈົ້າກໍແລ່ນມາ ກໍເລີຍມາເຫັນໂດຍບັງເອີນ ຊຶບ ກໍໄດ້ສອບຖາມຂໍ້ມູນນຳໄທບ້ານເພິ່ນ ກໍຈັ່ງໄດ້ຮູ້ວ່າ ເພິ່ນມີໂຄງການ ແຜນການງົບປະມານແຕ່ປີ 2025 ເພິ່ນວ່າ ກໍຈະໄດ້ສະເພາະສອງໝູ່ບ້ານ. ດຽວເຮົາຈັ່ງແລ່ນເບິ່ງໃນຈຸດທີ່ວ່າເພິ່ນໄປຫັ້ນເນາະ ຄືວ່າຢູ່ປະມານ 2 ກິໂລແມັດນຳກັນ ປະມານ 2 ກິໂລແມັດນີ້ແຫຼະ ລະຫວ່າງສອງໝູ່ບ້ານນີ້ເນາະ. ໂອ້ ໂຊເຟີຜູ້ນີ້ຮ້ອຍກວ່າຜູ້ນັ້ນແທ້ເວີຍ ໄປແບບຈວດໆເລີຍເດ້ ບໍ່ໄດ້ລີລໍເລີຍພຸ້ນນະ. ໂອ້ ລົດເພິ່ນແຮງດີແທ້ ຊອດປຸດເລີຍພຸ້ນນະ. ເບິ່ງແມ ໄດ້ໃຈຫົວໜ້າແທ້ ຫົວໜ້າເພິ່ນຢືນຄຸມຢູ່ນີ້ ໂຊເຟີນີ້ໂຊຝີມືໃຫ້ຫົວໜ້າເບິ່ງແບບຈວດໆເລີຍ. ຊຸດກ່ອນທີ່ຂ້າພະເຈົ້າເຄີຍຖ່າຍຢູ່ເຂດທ່າງ່ອນເຮົານັ້ນ ຄົນລະຄັນກັນເດ້ພີ່ນ້ອງ ບໍ່ແມ່ນຄັນນີ້. ສະແດງວ່າທີມງານຮັບເໝົາຄົນລະທີມບໍ ຫຼືວ່າທີມດຽວ ແຕ່ວ່າອາດຈະລົດຫຼາຍຄັນປະມານນັ້ນມັ້ງ. ແຕ່ວ່າຄັນນີ້ຮູ້ສຶກວ່າຄືວ່າແຮງວ່າ. ແລ່ນຊອດວ່າແຕ່ຊິກັບຄືນ ບໍ່ແມ່ນໂຕນີ້ ໄປພຸ້ນເລີຍ ອ່ານລານເລີຍ. ເອົາ ດຽວຈັກໜ້ອຍເຮົາຈະນຳໄປເບິ່ງວ່າເພິ່ນເຮັດໄປຮອດເຖິງຈຸດໃດ ສຳລັບເສັ້ນທາງທີ່ຈະຕຽມລາດຢາງພີ່ນ້ອງ ເສັ້ນທາງຕຽມລາດຢາງ ມາເຖິງຈຸດເຂດບ້ານໂພນງາມ ຫຼືວ່າບ້ານໜຶ່ງ. ໂອ້ ກຳລັງວ່າຊິໄປເບິ່ງ ນຳໄປເບິ່ງເພິ່ນ ເພິ່ນບັດມາກ່ອນແຫຼະເດ້. ໂອ້ ເຂົ້າໂຄ້ງແບບຈວດເລີຍເວີຍ. ໂຊເຟີນີ້ຮ້ອຍອີ່ຫຼີເວີຍ. ເອົາ ເຮັດຈັ່ງໃດບັດນີ້? ໄປຕ່າວໄປອວຍຫວາ ຫຼືຈັ່ງໃດ? ເບິ່ງກ່ອນວ່າເພິ່ນຈະກັບຄືນມາບໍ່. ດຽວເຮົາຈະແລ່ນນຳໄປເບິ່ງອີກຈັກໜ້ອຍໜຶ່ງກ່ອນພີ່ນ້ອງ. ຈຸດນີ້ຂຶ້ນກັບບ້ານໂພນງາມ ຕໍ່ຈາກບ້ານໂພນງາມໄປກໍຈະເປັນບ້ານໂພນໄຊ ທີ່ວ່າເພິ່ນວ່າບ້ານສອງຫັ້ນແຫຼະ. ຈຸດນີ້ເພິ່ນບ້ານໜຶ່ງ ຕໍ່ໄປເປັນບ້ານສອງຫັ້ນນະ. ໂອ້ ເພິ່ນຕຽມມີໂຄງການທີ່ດີໄດ໋ນີ້ພີ່ນ້ອງເອີຍ ເດ້. ໃຄແຕ່ວ່າບັງເອີນໄດ້ມາຈັ່ງໄດ້ຮູ້. ໄດ້ຍິນເພິ່ນເວົ້າແຕ່ຫຼາຍມື້ຢູ່ ແຕ່ວ່າຫາກບໍ່ຄິດວ່າແຕ່ເພິ່ນຊິລົງມືໄວປານນີ້ຫັ້ນນະ. ມື້ນີ້ໄດ້ຜ່ານມາກໍເລີຍແວະເຂົ້າມາເບິ່ງ ກໍມາເຫັນອີ່ຫຼີ. ເມື່ອກີ້ນີ້ລົດເກດເພິ່ນເມືອແລ້ວວ່າຊັ້ນ ເພາະວ່າມັນໝົດເວລາເນາະ ໝົດຊົ່ວໂມງເພິ່ນ. ອີກຢ່າງໜຶ່ງ ເພາະວ່າລົດດຳດິນຫັ້ນ ບໍ່ດິນແບບເພິ່ນເລີກວຽກແລ້ວຫັ້ນນະ ໃຫ້ເວົ້າງ່າຍໆ ເພິ່ນເລີກວຽກແລ້ວ ເພິ່ນກະເມືອເນາະ ລົດເກດກໍຕ້ອງໄດ້ເມືອນຳ. ແຕ່ວ່າເຮົາຈະແລ່ນໄປໃຫ້ທຸກທ່ານໄດ້ເບິ່ງໄປນຳວ່າ ຈຸດທີ່ວ່າຕໍ່ໄປເປັນບ້ານໂພນໄຊຫັ້ນ ຈະເຮັດລັກສະນະນີ້ໄດ້ຄືກັນບໍ່ຫັ້ນນະ. ເພິ່ນວ່າໄດ້ສອງໝູ່ບ້ານ ລະຫວ່າງບ້ານໂພນງາມ ແລະ ບ້ານໂພນໄຊ. ເພິ່ນກຳລັງເກດແບບລັກສະນະຕຸ້ມເນາະ ເຮັດເປັນຫຼັງເຕົ່າ. ບໍ່ທັນໄດ້ເກດຄັກແນ່ ເພາະວ່າຫາກຳລັງເອົາດິນມາຖອກ ແລ້ວກໍຕຸ້ມໆເຂົ້າ. ໂອ້ ຈຸດນີ້ມີປ້ຳນ້ຳມັນ ປິດລຽບຮ້ອຍ. ຫຼືວ່າກຳລັງເປີດຫວາ? ຄືວ່າເຫັນລົດມາຈໍ່ຢູ່. ສົງໄສກຳລັງເປີດ ກຳລັງຈະເປີດຕອນແລງມັ້ງ ເພີ່ມເຕີມໃຫ້ເພື່ອນບ້ານແບບນີ້ມັ້ງ ໃຫ້ປະຊາຊົນພາຍໃນໝູ່ບ້ານນີ້ຕິບໍ? ສະແດງວ່າທາງທີ່ວ່າເພິ່ນເຮັດມາ ທີ່ວ່າກຳລັງເອົາດິນລົງຫັ້ນ ມາຮອດຈຸດນີ້ ສ່ວນຈາກຈຸດນີ້ໄປຫາບ້ານໂພນໄຊນີ້ ເພິ່ນອັດລຽບຮ້ອຍແລ້ວ. ເດ້ ເພິ່ນເອົາດິນຊາຍ ເອົາຫີນເອົາຊາຍຄຸກກັນ ແລ້ວກະອັດລຽບຮ້ອຍ. ບິສຄອດ ຫຼືວ່າມິກລຽບຮ້ອຍ ກໍຍັງເຫຼືອແຕ່ຂັ້ນຕອນທີ່ວ່າສີດຢາງ ແລ້ວກໍໂຮຍຫີນຄຸກໄດ້ເລີຍເດ້ນີ້. ເພາະວ່າສັງເກດເຫັນເພິ່ນເອົານ້ຳພົມ ແລ້ວກໍຮອຍລົດໂລ່ໄປເປັນທີ່ລຽບຮ້ອຍແລ້ວເນາະ ສຳລັບຈຸດນີ້ເນາະ. ສຸດຍອດພີ່ນ້ອງເອີຍ. ຂໍເບິ່ງປ້າຍເພິ່ນກ່ອນແປັບໜຶ່ງພີ່ນ້ອງ. ບ້ານໂພນໄຊ ຮ່ອມ 1 ເນາະ ໂພນໄຊ. ລຽບຮ້ອຍ ພາຍໃນຊຸມຊົນເຂດບ້ານຂອງເພິ່ນພີ່ນ້ອງ. ບ້ານນີ້ເພິ່ນເອີ້ນງ່າຍໆອີກເທື່ອໜຶ່ງ ເພິ່ນເອີ້ນວ່າບ້ານສອງ. ບ້ານໜຶ່ງເຮົາແລ່ນກາຍມາເມື່ອກີ້ນີ້ເນາະ ຜ່ານມາແລ້ວ ຕໍ່ມາຈຸດນີ້ຄືບ້ານສອງ ແລ້ວຈະມີບ້ານສາມອີກເດ້. ຕໍ່ໄປກ້ຳຂວາມືຫັ້ນຈະເປັນບ້ານສາມ ທີ່ວ່າເພິ່ນກຳລັງສີດນ້ຳຫັ້ນເນາະ. ຄັນໄປທາງເສັ້ນນັ້ນຈະເປັນຈຸດທີ່ວ່າໄປຫາບ້ານສາມນັ້ນເອງ. ແຕ່ວ່າຈຸດມາທາງນີ້ ດຽວເຮົາຈະເບິ່ງ ກໍເປັນໃນຊຸມຊົນເຂດບ້ານສອງ ຄືວ່າບ້ານໂພນໄຊນີ້ແຫຼະ. ເຮົາຈະແລ່ນເບິ່ງວ່າໂຄງການທີ່ວ່າເພິ່ນຊິເຮັດລາດຢາງນີ້ໄປຮອດສຸດໝູ່ບ້ານບໍ່ ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ຄັນວ່າເຫັນອັດລັກສະນະນີ້ ສະແດງວ່າເພິ່ນກະຈະເຮັດມາເນາະ. ແຕ່ວ່າເຮົາເຫັນເພິ່ນເບສຄອດ ອັນຈຸດໃດລະສະແມ່ນ ສະແດງວ່າເພິ່ນກໍຈະລາດຢາງມານັ້ນເອງ. ໂອ້ ປ້ຳນ້ຳມັນເລັກໆນ້ອຍໆແຖວນີ້ນີ້ປິດຍາວເລີຍແຫຼະ. ບໍ່ມີໂອກາດໄດ້ເປີດດອກ ເພາະວ່າອາດຈະສູ້ລາຄາບໍ່ໄຫວມັ້ງ ຕົ້ນທຶນທີ່ນຳເຂົ້ານະ. ທາງປະເພດນີ້ນີ້ເພິ່ນກໍເຮັດງ່າຍໆເດ້ພີ່ນ້ອງ ກ່ຽວກັບຄອງລະບາຍນ້ຳຈັ່ງຊີ້ນີ້ ເພິ່ນກໍມີແຕ່ຂີດໃຫ້ມັນເປັນຮ່ອງໜ້າບ້ານໃຜມັນ ແລ້ວກໍເຮັດວາງທໍ່ ແລ້ວກໍງ່າຍໆໂລດເນາະ. ບໍ່ທັນໄດ້ສຸດບ້ານເດ້ ດຽວເຮົາຈະແລ່ນໄປອີກກ່ອນ ໜ້ອຍໜຶ່ງກ່ອນ. ໂອ້ ມີໂຮງຮຽນ ເບິ່ງດູ ໂຮງຮຽນອີ່ຫຍັງ ດຽວເຮົາຂໍອ່ານປ້າຍເພິ່ນເບິ່ງກ່ອນ. ໂຮງຮຽນອະນຸບານປະຖົມສົມບູນ ບ້ານໂພນໄຊ. ປະຕູໂຂງຂອງໂຮງຮຽນຊື່ໆເນາະ. ເດ້ ລົດໂລ່ຈອດຢູ່ນີ້ ຍັງເຫັນລົດໂລ່ເພິ່ນຢູ່. ສົງໄສເພິ່ນອາດຈະພັກເຊົາຢູ່ເຂດນີ້ເນາະ ເພິ່ນເລີຍເອົາລົດຈອດໄວ້ນີ້. ໄປທາງໜ້າກໍຈະນັ້ນລະເດ້ພີ່ນ້ອງເອີຍ. ຮູ້ສຶກວ່າຈະສຸດແຕ່ແຄ່ນີ້. ຕໍ່ໄປເຮົາຫຼຽວໄປອີກບໍ່ໜ້ອຍໜຶ່ງກໍໝົດ ແຕ່ວ່າບໍ່ເຫັນເພິ່ນອັດເບສຄອດຫັ້ນນະ ບໍ່ເຫັນເພິ່ນມິກນະ. ເຮົາກໍເລີຍຈະ ກໍຈະມີພຽງສ່ຳນີ້ແຫຼະ ຢູ່ໃນຂອບເຂດບ້ານໂພນໄຊ. ຈາກບ້ານໂພນງາມມາຫາບ້ານໂພນໄຊກໍຫຼາຍ ປະມານ ເພິ່ນວ່າປະມານ 2 ຫຼື 3 ກິໂລແມັດພຸ້ນໃດ໋ ລວມຄວາມຍາວຂອງເສັ້ນທາງຫັ້ນນະ. ຈຸດນີ້ເປັນຈຸດທຳອິດທີ່ເຮົາ ຕອນເພິ່ນລົດເພິ່ນເກດຫັ້ນເນາະ ດຽວເຮົາມາແລ່ນນຳໄປວ່າ ມື້ອື່ນ ມື້ຕໍ່ໄປນັ້ນ ເພິ່ນຈະເຮັດໄປຮອດໃສຫັ້ນ. ດຽວເຮົາແລ່ນລອງຄ່າວໆເບິ່ງກ່ອນ. ອ້ ຮອຍເພິ່ນສີດນ້ຳໄປໃໝ່ໆເດ້ນີ້. ຄືວ່າຍັງປຽກຢູ່ນີ້ແຫຼະ ບໍ່ເຫັນຮອດສົ້ນລົດນ້ຳ. ເມື່ອກີ້ນີ້ໄທບ້ານເພິ່ນບອກວ່າ ແຜນການເພິ່ນຈະເຮັດໄປຮອດແຄ່ໂນນນັ້ນ ແຄ່ໂນນຫັ້ນເພິ່ນວ່າ ບ່ອນໂນນທາງດ້ານໜ້າພຸ້ນ. ດຽວເຮົາຈະພາໄປເບິ່ງອີກເທື່ອໜຶ່ງ. ສະແດງວ່າຢູ່ໃນຂອບເຂດຂອງບ້ານໂພນງາມນີ້ແຫຼະເນາະ ຄືບ້ານໜຶ່ງນີ້ແຫຼະ. ນີ້ເຮົາກໍສັງເກດເຫັນເພິ່ນເຮັດເປັນແລວແບບນີ້ກໍຮູ້ແລ້ວ ສະແດງວ່າແຜນການກໍມາຮອດຈຸດນີ້. ສຸດຢູ່ແຄ່ນີ້ຫວາ ຄິດວ່າໜ້າຈະສຸດຢູ່ແຄ່ນີ້ນີ້ເອງ ທີ່ເພິ່ນກຳລັງວາງທໍ່ ເປັນວາງທໍ່ໜ້າຮ້ານເພິ່ນໝົດ. ມາຮອດນີ້ແຫຼະ ບໍ່ມີແລ້ວພີ່ນ້ອງເອີຍ. ໂອ້ ລົດອັນນ່າ ທີມງານ ຄືຊິແມ່ນທີມງານຂົວທາງນີ້ແຫຼະພີ່ນ້ອງ ບ່ອນຈອດລົດເພິ່ນເນາະ ບ່ອນມ້ຽນອຸປະກອນຂອງເພິ່ນ ບໍ່ວ່າຈະເປັນລົດຈົກ ລົດດຳ ລົດໂລ ໂອ້ ຢູ່ພີ້ໝົດເລີຍ. ແມ່ນອີ່ຫຼີພີ່ນ້ອງເອີຍ ບ່ອນທີ່ວ່າມ້ຽນສະຕັອກຂອງເພິ່ນ ລົດດຳ ລົດຈົກ ຫຼືວ່າປະເພດລົດເກຣດຕ່າງໆເນາະ ເດ້. ບ່ອນມ້ຽນນີ້ ບ່ອນທີ່ວ່າເພິ່ນປະສົມຫີນ ປະສົມຊາຍຫັ້ນນະ. ນີ້ຈຸດທີ່ວ່າເພິ່ນປະສົມຫີນຊາຍຄຸກເຂົ້າກັນ ແລ້ວເອົາໄປໂຮຍໃສ່ທາງ ແລ້ວກະອັນເບສຄອດ ອັນມິກຫັ້ນນະ ອັດໃສ່ທາງຫັ້ນນະ. ໂອ້ ຫຼາຍສົມຄວນເດ້ ກອງບັກໃຫຍ່ພຸ້ນນະ ເມື່ອກີ້ນີ້ດິນ. ເອົ້າ ເຖິງເວລານັ້ນ ມື້ໃດທີ່ວ່າເພິ່ນຈະລົງມື ແລ້ວເຮົາຈະມາຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ພີ່ນ້ອງເອີຍ. ສຳລັບເສັ້ນທາງບ້ານໜຶ່ງ ບ້ານສອງ ເຂດເວີນຄຳເດີ ສຳລັບຈຸດນີ້ກໍໄດ້ ແຜນການເພິ່ນກໍຈະເປັນທາງລາດຢາງ. ດຽວອີກປະມານ ຈິງຊ່ວງຫ່າງໆກັນປະມານອາທິດໜ້າ ແລ້ວຂ້າພະເຈົ້າຈະມາຕິດຕາມອັບເດດອີກທີໜຶ່ງ ວ່າເພິ່ນເຮັດຮອດຂັ້ນໃດປະມານນັ້ນນະ. ສ່ວນເສັ້ນທາງທີ່ວ່າເຮົາກຳລັງແລ່ນຢູ່ນີ້ ກໍເປັນເສັ້ນທາງທີ່ວ່າແລ່ນໄປຫາໂຮງຮຽນອຸດົມເວີນຄຳນະພີ່ນ້ອງ, ໂຮງຮຽນມັດທະຍົມຂອງບ້ານເວີນຄຳ ທີ່ວ່າເຮົາກຳລັງແລ່ນຢູ່ນີ້. ແຕ່ວ່າຖາມເພິ່ນເມື່ອກີ້ນີ້ ທາງເສັ້ນນີ້ນີ້ຍັງບໍ່ທັນໄດ້ງົບປະມານວ່າຊັ້ນເດ, ງົບປະມານປີ 2026 ບໍ່ທັນໄດ້ມາ ກໍເລີຍທາງນີ້ອາດຈະເຮັດແຕ່ຈຸດທີ່ວ່າເຮົາແລ່ນກາຍມາເມື່ອກີ້ຫັ້ນເນາະ. ສຳລັບຈຸດທີ່ວ່າເຮົາກຳລັງແລ່ນຢູ່ນີ້ ຊຶ່ງແລ່ນໄປຫາໂຮງຮຽນຫັ້ນຍັງບໍ່ທັນໄດ້ ເພິ່ນວ່າເດ. ຕ່າງກໍຈະແມ່ນຈະລໍໄປອີກໄລຍະໜຶ່ງໃນຊ່ວງປີ 2026 ນີ້ວ່າເພິ່ນຊິຈະໄດ້ບໍ່, ຖ້າວ່າໄດ້ແລ້ວເພິ່ນກໍຈະມາເຮັດເສັ້ນທາງເສັ້ນນີ້ຕາມຫຼັງອີກເທື່ອໜຶ່ງ. ຫຼັງຈາກນັ້ນກໍຖືວ່າສຳເລັດ ເສັ້ນທາງນີ້ກໍລວມກັນ ຈອຍກັນເປັນເສັ້ນດຽວກັນ ແລ້ວກໍເຮັດໃຫ້ການສັນຈອນໄປມາແບບສະບາຍ ສະດວກສະບາຍອີກເທື່ອໜຶ່ງ. ກໍມີພຽງແຄ່ນີ້ແຫຼະພີ່ນ້ອງເອີຍ, ດຽວຕິດຕາມ ແລະ ອັບເດດໃນອາທິດໜ້າເນາະ, ອາທິດຕໍ່ໄປ ແລ້ວກໍຂ້າພະເຈົ້າຈະຕິດຕາມຄວາມຄືບໜ້າຂອງເພິ່ນໃຫ້ເບິ່ງອີກເທື່ອໜຶ່ງ ວ່າຈະເຮັດໄດ້ໄວ ຈະຊ້າຫຼືໄວສ່ຳໃດອີກເທື່ອໜຶ່ງຫັ້ນນະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງເອີຍ, ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ, ສະບາຍດີ.